ສະບາຍດີທຸກຄົນ, ຂອບໃຈທຸກຄົນທີ່ສົນໃຈສະໝັກທຶນ UDVC. ກ່ອນທີ່ເຮົາຈະໄປເບິ່ງວິທີການສະໝັກ, ເຮົາມາເບິ່ງເງື່ອນໄຂຂອງຜູ້ສະໝັກກັນກ່ອນ. ເງື່ອນໄຂທີໜຶ່ງຄື ຕ້ອງມີສັນຊາດລາວ. ເງື່ອນໄຂທີສອງຄື ເກີດລະຫວ່າງວັນທີທີ່ກຳນົດ ແລະ ເງື່ອນໄຂທີສາມຄື ຕ້ອງເປັນນັກຮຽນມັດທະຍົມ. ສຳລັບຂໍ້ມູນເພີ່ມເຕີມກ່ຽວກັບລາຍລະອຽດຂອງເກນອາຍຸ, ວັນເດືອນປີເກີດ, ສາມາດເຂົ້າເບິ່ງໄດ້ທີ່ເພຈເຟສບຸກ UDVC ລາວ PDR ຫຼື ເວັບໄຊ www.la.udvc.org. ສຳລັບຮູບແບບການສະໝັກທຶນນັ້ນ ຈະມີຢູ່ສອງຮູບແບບຄື ແບບທີໜຶ່ງ ຂຽນແບບຟອມໃສ່ເຈ້ຍ ແລະ ສະແກນສົ່ງຜ່ານ Dropbox. ແບບທີສອງຄືການສະໝັກອອນລາຍຜ່ານເວັບໄຊ. ເພື່ອເລີ່ມຕົ້ນການສະໝັກ, ໃຫ້ທຸກຄົນເຂົ້າໄປທີ່ www.la.udvc.org/applications. ເມື່ອເຂົ້າມາທີ່ເວັບໄຊ, ທຸກຄົນຈະເຫັນຂໍ້ມູນລາຍລະອຽດ, ລວມທັງມື້ກຳນົດສົ່ງແບບຟອມ. ເພື່ອເລີ່ມຂັ້ນຕອນການສະໝັກ, ໃຫ້ທຸກຄົນກົດເຂົ້າໄປທີ່ປຸ່ມ Begin Your Application. ໃນໜ້າຕ່າງນີ້, ທຸກຄົນຈະເຫັນລາຍລະອຽດຂອງທຶນ UDVC ລວມທັງລິງຕ່າງໆທີ່ມີຂໍ້ມູນທີ່ຈຳເປັນ. ທຸກຄົນຍັງສາມາດເຂົ້າໄປເບິ່ງເງື່ອນໄຂຂອງຜູ້ສະໝັກແຕ່ລະປີ ແລະ ເອກະສານທີ່ຈຳເປັນຜ່ານລິງເຫຼົ່ານີ້ໄດ້. ເພື່ອເລີ່ມແບບຟອມການສະໝັກ, ໃຫ້ທຸກຄົນກົດເຂົ້າໄປທີ່ປຸ່ມ Apply ສີຂຽວ. ໃນຂັ້ນຕອນນີ້ແມ່ນທຸກຄົນຈະຕ້ອງໄດ້ສະໝັກ Account ກັບ SurveyMonkey. ຖ້າຫາກວ່າມີ Account ແລ້ວກໍສາມາດ Log in ເຂົ້າໄປໄດ້ເລີຍ. ຖ້າຍັງບໍ່ມີ Account ແມ່ນໃຫ້ກົດປຸ່ມ Register ສີເທົາ ແລະ ຕື່ມຂໍ້ມູນເພື່ອສ້າງ Account. ໝາຍເຫດ, ຖ້າວັນເດືອນປີເກີດຂອງອີເມວທີ່ໃຊ້ໃນການສະໝັກບໍ່ຢູ່ໃນເກນອາຍຸ, ແມ່ນຈະບໍ່ສາມາດສ້າງ Account ກັບ SurveyMonkey ໄດ້ ແລະ ບໍ່ສາມາດສະໝັກທຶນໄດ້ນັ້ນເອງ. ເມື່ອສ້າງ Account ແລ້ວແລ້ວ, ທຸກຄົນກໍຈະເຫັນໜ້າຕ່າງ Welcome. ໃຫ້ທຸກຄົນກົດເຂົ້າໄປທີ່ປຸ່ມ Continue ສີຂຽວ. ກ່ອນທີ່ຈະເລີ່ມການຕອບຄຳຖາມ, ແມ່ນໃຫ້ທຸກຄົນ Verify ອີເມວທີ່ໃຊ້ສ້າງ Account ກ່ອນ, ໂດຍກົດເຂົ້າໄປທີ່ປຸ່ມ Send Verification Link ສີຂຽວ. ຫຼັງຈາກນັ້ນແມ່ນໃຫ້ເຂົ້າໄປກວດເບິ່ງທີ່ອີເມວທີ່ໃຊ້ສະໝັກ, ແລ້ວເລື່ອນລົງມາເພື່ອກົດປຸ່ມ Confirm Email Address ສີຂຽວ. ເມື່ອຢືນຢັນສຳເລັດແລ້ວ, ໃຫ້ທຸກຄົນກົດປຸ່ມ Continue ເພື່ອເລີ່ມການຕອບຄຳຖາມ, ແລ້ວກົດປຸ່ມ Fill out Eligibility Profile ສີຂຽວອີກຄັ້ງໜຶ່ງ. ເມື່ອມາຮອດໜ້ານີ້, ໃຫ້ທຸກຄົນກອກຂໍ້ມູນພ້ອມທັງໃສ່ວັນເດືອນປີເກີດທີ່ຖືກຕ້ອງ. ສຳລັບການຍື່ນແບບຟອມຜ່ານຄະນະກຳມະການຢູ່ລາວ, ແມ່ນໃຫ້ເລືອກ Choice UDVC National Committee. ເມື່ອຕອບຂໍ້ມູນທຸກຢ່າງຄົບແລ້ວ, ແມ່ນໃຫ້ກົດປຸ່ມ Save My Profile ສີຂຽວ. ໃນໜ້ານີ້ທຸກຄົນຈະເຫັນໜ້າຕ່າງທີ່ຊື່ວ່າແບບຟອມທຶນ, ໃຫ້ທຸກຄົນກົດເຂົ້າໄປໄດ້ເລີຍ. ເມື່ອກົດປຸ່ມ Apply ສີຂຽວທາງດ້ານຂວາມື, ທຸກຄົນກໍຈະເຫັນບັນດາລິສຄຳຖາມ ແລະ ບ່ອນອັບໂຫຼດເອກະສານທີ່ຈຳເປັນ, ລວມມີໃບຢັ້ງຢືນດ້ານການຮຽນ, ໃບຢັ້ງຢືນທົ່ວໄປ, ໃບຄະແນນ ມ.4 ແລະ ໃບຄະແນນຍ້ອນຫຼັງ 2 ປີ ແລະ ເອກະສານເພີ່ມເຕີມ, ເຊິ່ງອາດຈະເປັນໃບຍ້ອງຍໍ ຫຼື ໃບປະກາດອື່ນໆ. ເພື່ອກວດເບິ່ງວ່າແບບຟອມຂອງທຸກຄົນຖືກຕ້ອງ, ແມ່ນສາມາດເບິ່ງໄດ້ທີ່ອີເມວ, ເຊິ່ງຈະມີອີເມວມາຢືນຢັນວ່າແບບຟອມຂອງທຸກຄົນໄດ້ເລີ່ມຂຶ້ນແລ້ວ. ສຳລັບນ້ອງໆຄົນໃດທີ່ຢາກພິມແບບຟອມອອກມາແລ້ວຂຽນໃສ່ເຈ້ຍ, ສາມາດກົດລິງທີ່ພວກເຮົາໃສ່ໄວ້ແລ້ວເຂົ້າໄປດາວໂຫຼດແບບຟອມ, ເຊິ່ງມີທັງພາສາອັງກິດ ແລະ ພາສາລາວ. ທຸກຄົນຈະຕ້ອງຕອບຄຳຖາມວ່າຈະສົ່ງແບບຟອມແບບເວັບໄຊອອນລາຍ ຫຼື ຈະຂຽນໃສ່ເຈ້ຍແລ້ວສະແກນອັບໂຫຼດຜ່ານ Dropbox. ສຳລັບຄົນທີ່ຈະສະໝັກອອນລາຍຢູ່ເວັບໄຊ, ສາມາດໄປທີ່ຂັ້ນຕອນຕໍ່ໄປ ແລະ ຕື່ມຂໍ້ມູນທຸກຢ່າງໃຫ້ຄົບຖ້ວນ. ເມື່ອຕອບຄຳຖາມສຳເລັດແລ້ວ, ທຸກຄົນສາມາດເລື່ອນລົງມາເພື່ອອັບໂຫຼດເອກະສານທີ່ຈຳເປັນຕ່າງໆ, ບໍ່ວ່າຈະເປັນໃບຄະແນນ ແລະ ໃບຢັ້ງຢືນ. ສາມາດອັບໂຫຼດເອກະສານໂດຍການກົດປຸ່ມ Attach File. ຂັ້ນຕອນຕໍ່ໄປແມ່ນໃຫ້ຜູ້ປົກຄອງເຊັນ ແລະ ຂັ້ນຕອນສຸດທ້າຍແມ່ນໃຫ້ຜູ້ສະໝັກເປັນຄົນເຊັນ. ເມື່ອແບບຟອມຄົບຖ້ວນແລ້ວ, ແມ່ນໃຫ້ກົດປຸ່ມ Mark as Complete ສີຂຽວ. ຖ້າທຸກຢ່າງຄົບຖ້ວນ, ທຸກຄົນຈະເຫັນແຖບສີຟ້າແບບນີ້, ແລ້ວໃຫ້ທຸກຄົນກົດປຸ່ມ Submit ສີຂຽວ. ຢ່າລືມກວດຄືນຄຳຕອບ ແລະ ເອກະສານທຸກຢ່າງໃຫ້ລຽບຮ້ອຍກ່ອນ Submit. ເມື່ອສົ່ງແບບຟອມລຽບຮ້ອຍແລ້ວ, ຈະມີອີເມວສົ່ງມາຢືນຢັນວ່າແບບຟອມໄດ້ຖືກ Submit ແລ້ວ. ໃຫ້ທຸກຄົນກວດເບິ່ງອີເມວທີ່ໃຊ້ໃນການສະໝັກ. ທຸກຄົນສາມາດດາວໂຫຼດແບບຟອມຂອງຕົວເອງເກັບໄວ້ ໂດຍກົດທີ່ປຸ່ມສາມຈ້ຳ ແລ້ວຄລິກ Download. ເຊິ່ງທຸກຄົນກໍຈະໄດ້ເຫັນແບບຟອມທີ່ຖືກດາວໂຫຼດເປັນໄຟລ໌ PDF ເກັບໄວ້. ກ່ອນຈົບວິດີໂອນີ້, ເຮົາມາທົບທວນເອກະສານທີ່ສຳຄັນກັນອີກບາດໜຶ່ງ. ໜຶ່ງ ແມ່ນແບບຟອມ UDVC ລາວ. ສອງ ແມ່ນໃບຢັ້ງຢືນການຮຽນຈາກຄູອາຈານ. ສາມ ແມ່ນໃບຢັ້ງຢືນທົ່ວໄປ. ສີ່ ແມ່ນໃບຄະແນນທີ່ມີກາຈ້ຳຈາກໂຮງຮຽນ. ຂອບໃຈທຸກຄົນຫຼາຍໆທີ່ສົນໃຈສະໝັກທຶນ UTVC ລາວ ແລະ ຂໍໃຫ້ທຸກຄົນໂຊກດີ. ຢ່າລືມຕິດຕາມພວກເຮົາເພື່ອບໍ່ພາດຂ່າວສານ ແລະ ລາຍລະອຽດຂອງທຶນແຕ່ລະປີໄດ້ທີ່ເພຈເຟສບຸກ UTVC Lao PDR ແລະ ເວັບໄຊ www.la.utvc.org.